ພີ່ນ້ອງ ເປີດພາບມາມື້ນີ້ມີເຫດການທີ່ບໍ່ຄາດຄິດ ພີ່ນ້ອງເອີຍ. ທາງສາຍນ້ອງບຸດສະບາໂທມາວ່າ ຕອນນີ້ເຂົ້າໂຮງພະຍາບານ ພີ່ນ້ອງເອີຍ ໂຮງພະຍາບານເມືອງທ່າແຕງ. ບ່າວຊາຍກໍເລີຍວິ່ງຂີ່ລົດຂຶ້ນມາເລີຍ ພີ່ນ້ອງເອີຍ. ໂອ້ ໄປ ບໍ່ຫຼາຍຮ້າຍໆ ພີ່ນ້ອງ ໄດ້ເຂົ້າໄປເບິ່ງນ້ອງເພິ່ນເລີຍ. ແຕ່ວ່າໂທຫາແລ້ວ ນ້ອງເພິ່ນວ່າຢູ່ຫ້ອງໃດຫ້ອງໃດ ແຊັດຫານ້ອງເພິ່ນແລ້ວ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ. ໄປ ດຽວໄປຫາທາງນ້ອງເພິ່ນເລີຍພີ່ນ້ອງ ເພາະວ່າເພິ່ນເຮັດຫຍັງ. ໂອ້ ບ່າວຊາຍກໍຈົນເມື່ອຍພີ່ນ້ອງເອີຍ ໄດ້ຍິນສາຍຈາກນ້ອງເພິ່ນໂທມາພີ່ນ້ອງເອີຍ. ໂອ້ ບ່າວຊາຍກໍຫົດຫູ່ຫົວໃຈພີ່ນ້ອງເອີຍ ກໍເລີຍໄດ້ເຂົ້າມາຫານ້ອງເພິ່ນ. ນ້ອງວ່າຢູ່ຫ້ອງເບີ 11. ໄປ ພີ່ນ້ອງ ດຽວເຂົ້າໄປເບິ່ງນ້ອງເພິ່ນ. ໂອ້ ຢູ່ນີ້ ໂອເຄ ພີ່ນ້ອງ. ສະບາຍດີເດີແມ່. ສະບາຍດີ. ໂອ້ ເປັນຫຍັງນີ້? ເຈັບທ້ອງ. ສະບາຍດີ. ສະບາຍດີ. ນົບບໍ່ໄດ້. ກິນເຂົ້າເລີຍ. ໄປ ດຽວຕິດໄມ. ໄຄແນ່ລະບໍ່? ໂດຍ. ບໍ່ໄຫວແຮງຮ່າງກາຍ. ບໍ່ໄດ້ໄປລົກມັນແລ້ວເນາະ? ບໍ່ ມື້ນີ້ກໍວ່າຊິໄປແລ້ວ ແຕ່ເຈັບທ້ອງແຮງກໍເລີຍບໍ່ໄດ້ໄປ. ໄດ້ເມືອບໍ່ມື້ນີ້? ບໍ່ ບໍ່ໄດ້ເມືອ. ແພດວ່າມື້ອື່ນເພິ່ນວ່າຊິໄດ້ເມືອ. ມາສອງຄົນກັບແມ່? ໂດຍ. ນັ່ງ ຄືນັ່ງເທິງບໍ່ໄດ້ບໍ່? ແບບນັ່ງຂັດສະມາດບໍ່ໄດ້ ເຈັບບໍ່? ບໍ່ໄດ້. ນັ່ງແນວນີ້ ນັ່ງແນວນີ້ໄດ້ບໍ່? ໄດ້ແຕ່ນັ່ງແບບນີ້. ບໍ່ທັນໄດ້ກິນເຂົ້າເຊົ້າ. ແມ່ເຈັບຊິເປັນກິນບໍ່ພີ່ນ້ອງ? ກິນຫຍັງ? ກິນປີ້ງຊີ້ນໝູ. ກິນມື້ດຽວ. ເບິ່ງນີ້ກິນບໍ່ໄດ້. ເບິ່ງຍັງໃສ່ເຄື່ອງເຮັດວຽກຢູ່ ວ່າຊິໄປເຮັດວຽກ. ບໍ່ໄດ້ໄປຊັ້ນເນາະ. ໂດຍ. ແມ່ໄດ້ກິນແລ້ວເຂົ້າ? ຫຶ? ກິນເຂົ້າໂພດ. ເພິ່ນບໍ່ທັນກິນ ເພິ່ນກິນເຂົ້າໂພດ. ກິນເຂົ້າ. ຮູ້ແລ້ວບໍ່ຄ່າຢາ? ຍັງບໍ່ຮູ້ ມື້ອື່ນພຸ້ນລະ. ມື້ອື່ນ. ໂດຍ. ໄດ້ນອນແລ້ວເນາະມື້ນີ້? ນອນ. ດຽວຊິນອນເປັນໝູ່. ອີ່ມແລ້ວ? ໂດຍ. ເຫັນວ່າຢ້ານໝົດເລີຍ. ວິດມາກໍຕໍ່ລູກອີກ. ແມ່ຢາກກໍກິນ ກິນຢູ່ນອກ. ຢູ່ໃນ ເພິ່ນບໍ່ກິນ. ເຈົ້າເລີຍນ້ຳລ້າງມື. ນ້ຳລ້າງມື? ໂດຍ. ຈະບໍ່ເປັນຫຍັງ ບໍ່ລ້າງ. ໂອເຄ ພີ່ນ້ອງ ດຽວອອກເອົານ້ຳລ້າງມືກ່ອນ ໃຫ້ນ້ອງເພິ່ນກິນເຂົ້າແລ້ວ ບໍ່ເປັນລ້າງມື ວ່າບໍ່ເປັນອອກ. ໂອ້ ໂຮງພະຍາບານເມືອງທ່າແຕງ ພີ່ນ້ອງເອີຍ. ມື້ນີ້ນ້ອງເພິ່ນຄືຊິໄດ້ນອນແລ້ວຕາມເບິ່ງ ເພາະວ່າສະຫຼົບບໍ່ທັນໝົດ. ໂອ້ໂຫ ພີ່ນ້ອງເອີຍ ເມື່ອຍ. ກິນຢາອີກ ຂອບໃຈ. ກິນເຂົ້າກໍມື້ດຽວ ລ້າງກໍມື້ດຽວ. ແຮ່ມື້ບໍ່ໄດ້ກິນ ມື້ນັ້ນບໍ່ໄດ້ລ້າງແລ້ວເນາະ. ກິນຢາບໍ່ນີ້? ໂດຍ ກຳລັງວ່າຊິກິນ ກິນເຂົ້າແລ້ວ. ເປັນບໍ່? ເອົາຢາໃຫ້. ຕັ້ງໄວ້ກ່ອນເດີພີ່ນ້ອງ. ກິນແນວລະ ອັນນີ້ບໍ່ແມ່ນອັນດຽວກັນບໍ? ຕົວນີ້ຊອງດຽວກັນ. ໂອ້. ໂທລະສັບລົ້ມ ຈັກຢ່າງ? ສາມຢ່າງບໍ? ແມ່ນບໍ? ກິນເທື່ອລະສອງເມັດ. ຕົວນີ້ເມັດໜຶ່ງ. ຫຶ? ກິນໝົດເລີຍບໍ່ໄດ້ບໍ? ບໍ່ ກິນບໍ່ໄດ້ ຢ້ານມັນຄາຄໍ. ຕົວນີ້ ຢູ່ຫ້ອງລວມ ອັນນີ້ເພິ່ນກໍຢູ່ຫ້ອງລວມ ຫ້ອງພິເສດກະບໍ່ມີເງິນ ແມ່ນບໍ່ເນາະ? ຢູ່ຫ້ອງນີ້ໄປກ່ອນກໍໄດ້. ລໍເບິ່ງຟັງອາການບໍ່ມື້ນີ້? ໂດຍ ເພິ່ນວ່າບາງທີ ຫຶ? ມື້ອື່ນພຸ້ນແຫຼະຊິໄດ້ເມືອ. ເຫັນດີ ເພາະມັນຍັງເມື່ອຍ. ນີ້ໄດ້ໄປລົກມັນສອງສາມມື້ ຄືວ່າເປັນແນວນີ້. ໂອ້ຍ ເຫັນໄໝ? ແມ່ໄຄແນ່ກໍຕໍ່ໃສ່ ແມ່ໄຄແນ່ຕໍ່ນາງ ໂດຍ ນ້ອງອີກ. ນອນ ກິນຢາແລ້ວກໍ ນອນເພິ່ນກໍບໍ່ໃຫ້ໝຸ່ນບໍ? ຈັກຊິເຮັດແນວໃດເນາະ. ນັ່ງ ເພິ່ນໃຫ້ນັ່ງບໍ່? ນັ່ງໄດ້ ນັ່ງ ນັ່ງກ່ອນກໍໄດ້. ນັ່ງ ບໍ່ມີຫຍັງໃຫ້ມາ. ໂດຍ ບໍ່ເປັນຫຍັງ. ຍັງບໍ່ຮູ້ເດ້ວ່າຈັກຊິຊື້ຫຍັງມາກິນໄດ້ຫຼືບໍ່ ບໍ່ຮູ້. ຖ້າຮູ້ກໍຊື້ມາຢູ່ເນາະ. ຍັງໃສ່ເຄື່ອງເຮັດ ດີແລ້ວທັນແກະເສື້ອແຂນຍາວອັນໜຶ່ງອອກ. ສະໂລບຍັງທັນເຄີຍເນາະ. ດົນແລ້ວບໍ່ນ້ອງມາ? ດົນແລ້ວ ແຕ່ 1 ໂມງ. 1 ໂມງ. ໂດຍ ແຕ່ເພິ່ນແບບເພິ່ນໃຫ້ມັນຍ່ອຍຊ້າໆ. ຫຼາຍຄົນເນາະ. ນີ້ກໍ 4 ໂມງ ວ່າຊິຂຶ້ນມາແລ້ວ ແຕ່ວ່າບໍ່ທັນ ເພາະວ່າມັນອັນນັ້ນ ລໍລົດໄປ. ເຂົາສັກຢາສອງຄັ້ງ. ສັກຢາສອງເຂັມ. ໂດຍ. ໂອ້ ຄ່າຢາເທົ່າໃດເດເນາະ? ໂອ້ ແລ້ວກໍເຈາະເລືອດເດ. ລວມໝົດເທົ່າໃດ ຈັກເຂັມ? ລວມໝົດກໍພໍດີສາມເຂັມ. ສາມເຂັມ. ໂດຍ. ສາມເຂັມ. ຕົວນີ້ໝົດຄືນຢູ່ບໍ່ໝົດ ມັນລົງໜ້ອຍໂພດ. ະພັກຜ່ອນນະ. ບໍ່ຄິດວ່າຕົວເອງຊິເປັນເຖິງຂະໜາດນີ້. ພະຍາດມັນບໍ່ເລືອກມື້ເລືອກວັນ. ວ່າຊິໄປເຮັດວຽກ ໃສ່ເຄື່ອງ ກຽມເຄື່ອງຮຽບຮ້ອຍ ເປັນແບບກະທັນຫັນເລີຍ. ເພິ່ນບອກວ່າໄດ້ໄປລົບອັນແລ້ວເດ້ເນາະ. ໂດຍ. ບາດເຈັບພີ່ນ້ອງເອີຍ ເງິນຄຳກໍບໍ່ມີ. ຕິດໜີ້ ຕິດໜີ້ເພິ່ນບໍ່? ບັດດີແລ້ວຈັ່ງໄປຫາມໍໄຊເພິ່ນ. ໂອ້ ໃຫ້ແມ່ເພິ່ນໄປເອົາເງິນນຳເຂົາກ່ອນ ແລ້ວຖ້ານ້ອງເຊົາເປັນປົກກະຕິແລ້ວກໍຊິໄປໃຊ້ໜີ້ໃຫ້ເຂົາ ເຮັດວຽກໃຫ້ເຂົາ. ສອງສາມມື້ພຸ້ນແຫຼະເພື່ອຊິເຊົາ ດີບໍ່ດີເປັນທິດບໍ່ຈັກເນາະ. ບໍ່ຮູ້. ຍັງບໍ່ຮູ້. ໂດຍ ຖ້າມັນດີຂຶ້ນໜ້ອຍໜຶ່ງກໍໄປໄດ້ ມັນບໍ່ເມື່ອຍ ແຕ່ມັນຍັງເມື່ອຍ. ແຕ່ເພິ່ນຍັງ ເພິ່ນບອກວ່າອອກມື້ໃດ? ໄດ້ຍິນແຕ່ເພິ່ນບອກວ່າ ຈັກວ່າມື້ອື່ນ ເພິ່ນວ່າຖ້າເບິ່ງມື້ອື່ນ ຖ້າໄຄແນ່ກໍຈະໃຫ້ອອກ ຖ້າບໍ່ໄຄແນ່ກໍໄດ້ຢູ່ຕໍ່. ໄຄແນ່ຢູ່ຕໍ່. ໂດຍ. ຢູ່ນີ້ແຫຼະຈຶ່ງປອດໄພ ເມືອກໍມັນຊິເປັນເຮັດຫຍັງບໍ່ຮູ້. ຢູ່ນຳແພດນຳໝໍກໍຍັງໄຄແນ່ເດ້. ແຕ່ວ່າສູ້ໆນະ. ມາເບິ່ງ ຈົນເມື່ອຍ ໄດ້ຍິນນ້ອງບໍ່ສະບາຍ. ແຕ່ບໍ່ຄິດວ່າຕົວເອງຊິມາຢູ່ຈຸດນີ້ ຄິດວ່າຕົວເອງນີ້ແຂງແຮງທີ່ສຸດແລ້ວ. ແຕ່ເງິນຄຳກໍບໍ່ມີ ແຮງເປັນແນວນີ້ແຮງທຸກ. ເຮັດແນວໃດໄດ້ ມັນຊິເຈັບ. ບໍ່ມີຫຍັງ ມີແຕ່ມາເບິ່ງນີ້ແຫຼະ ຊິກວດຊິຫຍັງເບິ່ງຊິເປັນ. ແພດເພິ່ນກວດແລ້ວເພິ່ນວາງຢາໃຫ້. ວາງຢານະ? ໂດຍ ນີ້ໄດ້ກິນ ເພິ່ນ ມີແຕ່ລໍຖ້າເພິ່ນເນາະ. ໂດຍ. ລໍຖ້າເບິ່ງອາການອີກພີ່ນ້ອງເອີຍ ຈັກມື້ໃດ ຢ້ານມື້ອື່ນຊິຮືພຸ້ນແຫຼະ ເພາະວ່າກຳລັງເຂົ້າມາມື້ນີ້. ສົງໄສກໍຊິຢູ່ເຝົ້ານ້ອງເພິ່ນນີ້ແຫຼະ ໝົດຄືນ ເພື່ອນ້ຳໝົດອີກເນາະ. ອໍ ຈັກຍາມໃດຊິໝົດ. ແຄ່ກິນເຂົ້າກິນນ້ຳເປັນເບື້ອງໜຶ່ງ. ເປັນເບື້ອງໜຶ່ງ ນ້ອງກໍເລີຍກິນເຂົ້າເຊົ້າ ມື້ເຊົ້ານີ້ບໍ່ໄດ້ກິນ ເຈັບທ້ອງແຮງ. ເຈັບທ້ອງ ຕົວບໍ່ໄດ້ກິນເຂົ້າ. ບໍ່ຮູ້ ເພິ່ນກວດເບິ່ງຄິດວ່າເປັນອັນນີ້ອັນນັ້ນກໍບໍ່ໄດ້ເປັນ ເຂົາເມື່ອຍ ພັກຜ່ອນພໍ. ຜ່ອນບໍ່ພຽງພໍ. ລ້າງແລ້ວບໍ່ມື? ໂດຍ. ຍັງບໍ່ໄດ້. ແມ່ໄປໃສ? ແມ່ໄປກິນເຂົ້າ. ເພິ່ນອອກໄປຢູ່ນອກ. ຢາຈັກຢ່າງຫຍັງແດ່ນ້ອງໃຫ້? ໂຕເປັນແຜ່ນອັນໜຶ່ງໜ້າຈະແມ່ນອຳປີ. ໝົດສ່ຳນີ້ບໍ່ຢາ? ໂດຍ. ຄືໜ້ອຍແທ້ເນາະ. ໜ້ອຍແລ້ວ ນ້ອງເພິ່ນສັກ. ແມ່ນ. ແມ່ນບໍ່? ເບິ່ງ ເບິ່ງ. ແມ່ນໄປຫາເກີບບໍ່? ເກີບນ້ອງເຫັນຢູ່ເບື້ອງພຸ້ນ ມັນບໍ່ໄດ້ເອົາ. ໂອ້ຍ ນັ່ງເບິ່ງ ບໍ່ມີຫຍັງເລີຍ. ບໍ່ເປັນຫຍັງ. ມີຫຍັງກໍບອກເດ້. ໂດຍ ອ້າຍມາເບິ່ງນີ້ກໍເກງໃຈແຮງເດ້. ຮະ? ອ້າຍມາເບິ່ງນີ້ກໍເກງໃຈແຮງເລີຍ. ນັ່ງແມ່ເມື່ອຍ ນັ່ງເມື່ອຍ. ມີແຕ່ນັ່ງເຝົ້ານັ້ນ. ນັ່ງເຝົ້າຢູ່ນີ້. ມື້ອື່ນ ເມືອ ມື້ອື່ນກໍເມືອ ມື້ອື່ນກໍເມືອໄດ້. ສຸດແຜນແລ້ວເນາະ. ມືດ 5 ໂມງ. ຈັກໂມງນະ? ບໍ່ຮູ້ຈັກໂມງ ໄດ້ຫຼືບໍ່ 5 ໂມງ? ຊິວ່າ 5 ໂມງແລ້ວບໍ່? ຫຸ່ງອັນດຽວເນາະ. ຫຶ? ເຮົາມັນຫຸ່ງອັນດຽວ. ບໍ່ຢາກນ້ຳສົ້ມຫວານບໍ່? ບໍ່ ບໍ່ຢາກ. ໂດຍ. ບໍ່ຢາກນ້ຳສົ້ມຫວານ ນ້ຳຂາວອີ່ຫຍັງ. ເມື່ອຍຕິເນາະ. ຈັກຊິເຮັດ. ບໍ່ເປັນຊິເວົ້າ. ບໍ່ເປັນຊິເຮັດຫຍັງ ບໍ່ເປັນຊິເວົ້າຫຍັງ ແຕ່ເຈັບ. ຈັ່ງຊັ້ນແຫຼະ ໄດ້ຈົບຄລິບກ່ອນ. ໂດຍ. ບໍ່ຮູ້ພີ່ນ້ອງ ມາເບິ່ງອາການ ເປັນເບົາເນາະ ໄວ້ ບໍ່ເປັນ ຂອບໃຈ. ຂອບໃຈຫຍັງ ມີແຕ່ວ່າເຊົາໄວໆກໍພໍແຫຼະ. ໂອເຄ ຈົບຄລິບກ່ອນ. ໂອ້ຍ ພີ່ນ້ອງເອີຍ ກະອາຍຕົນ ສົງສານນ້ອງເພິ່ນ ແຮ່ງໄປຮັບຈ້າງມາ ພີ່ນ້ອງເອີຍ ໄປຮັບຈ້າງມາໃໝ່ໆ ກະມາເຈັບມາໄຂ້ພີ່ນ້ອງ. ໂອ້ຍ ໂອເຄພີ່ນ້ອງ ບ່າວຊາຍກະຊິໄດ້ຢູ່ນີ້ແຫຼະ ບາງທີກະຊິໄດ້ອັບເດດນ້ອງເພິ່ນອີກ ກະຊິໄດ້ຈົບຄລິບໄປກ່ອນພີ່ນ້ອງ ເພາະວ່າຄລິບມັນກະຊິຍາວພີ່ນ້ອງ. ມີແຕ່ວ່າຊິໄດ້ຖ່າຍ ຫຼືວ່າຕອນທີ່ມື້ອື່ນ ຫຼືວ່າຕອນເລິກໆ ພີ່ນ້ອງ ກະຊິໄດ້ຖ່າຍຄລິບອີກ. ກະເມື່ອຍພີ່ນ້ອງ ມາເບິ່ງນ້ອງເພິ່ນ. ໂອເຄພີ່ນ້ອງ ດຽວຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງ. ມີແຕ່ວ່າພໍ້ກັນຄລິບໜ້າ ຫຼືວ່າຊິໄດ້ອັບເດດນ້ອງເພິ່ນອີກ ເພາະວ່ານ້ອງເພິ່ນກະບໍ່ສະບາຍ ບາງທີກະໃຫ້ນ້ອງເພິ່ນພັກຜ່ອນພີ່ນ້ອງ. ກ່ອນອື່ນກະຂໍຂອບໃຈເດີ ຜູ້ໃຫຍ່ໃຈບຸນທຸກທ່ານ ທີ່ເຂົ້າມາໃຫ້ກຳລັງໃຈບ່າວຊາຍກັບນ້ອງບຸດສະບາ ກະຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ພີ່ນ້ອງເອີຍ ກະເມື່ອຍ. ກໍພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.